ພະເຈົ້າ ພັນເອກ ສິດປະເສີດ ນວນມະນີວົງ ຫົວໜ້າການທະຫານ ກອງບັນຊາການທະຫານແຂວງຈຳປາສັກ ຕາງໜ້າໃຫ້ຄະນະພັກ ຄະນະບັນຊາ ພະນັກງານ ສະມາຊິກພັກ ນັກຮົບ ຂໍສະແດງຄວາມຂອບໃຈຕໍ່ຄະນະນັກຂ່າວ ມາສຳພາດຄວາມຮູ້ສຶກ ເນື່ອງໃນໂອກາດວັນທີ 2 ທັນວາ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ວັນທີ 2 ທັນວາ ແມ່ນວັນທີ່ມີຄວາມສຳຄັນທົ່ວພັກ, ລັດ ແລະ ທົ່ວປວງຊົນທັງຊາດ, ແມ່ນວັນປະກາດໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດເຮົາ, ແມ່ນວັນປະຊາຊົນລາວບັນດາເຜົ່າມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງແມ່ນວັນແຫ່ງການເປີດສັກກະລາດໃໝ່ ແຫ່ງການສ້າງສາພັດທະນາປະເທດຊາດ ສປປ ລາວ ທີ່ມີຄວາມຮຸ່ງເຮືອງຈະເລີນກວ່າຍຸກສະໄໝໃດໆໃນປະຫວັດສາດຂອງຊາດເຮົາ. ເຊິ່ງກ່ອນໜ້ານີ້ 50 ປີ ປະເທດລາວເປັນປະເທດໜຶ່ງທີ່ຕົກເປັນຫົວເມືອງຂຶ້ນຂອງພວກຈັກກະພັດຕ່າງດ້າວ ທັງແບບເກົ່າ ແລະ ໃໝ່. ປະຊາຊົນລາວບັນດາເຜົ່າໄດ້ສູນເສຍອິດສະຫຼະພາບ, ສິດເປັນເຈົ້າຂອງປະເທດຊາດ ແລະ ຖືກກົດຂີ່ຂູດຮີດຢ່າງໜັກໜ່ວງ, ແຕ່ດ້ວຍນ້ຳໃຈຮັກຊາດອັນດູດດື່ມ ແລະ ຄຽດແຄ້ນຕໍ່ພວກສັດຕູຜູ້ຮຸກຮານປະຊາຊົນລາວບັນດາເຜົ່າ ຈຶ່ງສາມັກຄີກັນລຸກຮືຂຶ້ນຕໍ່ສູ້ຢ່າງພິລະອາດຫານ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຮັດໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວໄດ້ຮັບໄຊຊະນະເປັນກ້າວໆມາ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ. ໃນນັ້ນ, ປະທານໄກສອນ ພົມວິຫານ ກໍແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນນັກປະຕິວັດຜູ້ດີເລີດ ແລະ ເປັນຜູ້ນຳທີ່ປີຊາສາມາດ, ເຊິ່ງຕະຫຼອດຊີວິດ ແລະ ການເຄື່ອນໄຫວຂອງປະທານໄກສອນ ພົມວິຫານ ໄດ້ອຸທິດໃຫ້ການຕໍ່ສູ້ກູ້ຊາດຍາດເອົາເອກະລາດມາໄດ້ຢ່າງສົມບູນ ໃນວັນທີ 2 ທັນວາ ປີ 1975 ກາຍມາເປັນວັນຊາດຂອງພວກເຮົາໃນປັດຈຸບັນ, ໂດຍເຫັນໄດ້ຄວາມໝາຍຄວາມສຳຄັນ ແລະ ເພື່ອເປັນການສ້າງຜົນງານກຳນັບຮັບຕ້ອນສອງວັນດັ່ງກ່າວ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງຈຳປາສັກ ໄດ້ເປັນເຈົ້າການຊີ້ນຳຈັດຕັ້ງສ້າງຂະບວນການຮອບດ້ານ, ໂດຍປິ່ນອ້ອມສີ່ໜ້າວຽກໃຫຍ່ 26 ແຜນງານຂອງອົງຄະນະພັກກະຊວງປ້ອງກັນປະເທດວາງອອກ, ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ແຕ່ລະຂັ້ນ, ໂດຍສະເພາະກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ແລະ ກອງປະຊຸມໃຫຍ່ຂອງຕົນ ເປັນຂະບວນຟົດຟື້ນ ແລະ ກວ້າງຂວາງ ເປັນຕົ້ນແມ່ນວຽກງານເຮັດໃຫ້ສະພາບມີຄວາມສະຫງົບ ດ້ວຍການຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ປະສານສົມທົບກັບອົງການປົກຄອງທ້ອງຖິ່ນ, ສ້າງທ່າສະໜາມສົງຄາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ຕາມສີ່ເນື້ອໃນ ສີ່ຄາດໝາຍ, ຕິດພັນກັບສອງວາລະແຫ່ງຊາດ ແລະ ວຽກງານສາມສ້າງຢ່າງແຂງແຮງ, ຕິດຕາມກຳແໜ້ນສະພາບການຮອບດ້ານໃນທົ່ວກົມກອງ ແລະ ຂອບເຂດຄວາມຮັບຜິດຊອບ, ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບຍົກສູງສະຕິ, ກຽມພ້ອມສູ້ຮົບ, ຈັດຕັ້ງລະບອບປະຈຳການ ທັງພາຫະນະ ແລະ ກຳລັງພົນຕະຫຼອດ 24 ຊົ່ວໂມງ, ຈັດຕັ້ງກຳລັງປ້ອງກັນເວນຍາມສະຖານທີ່ສາງຄັງ ແລະ ບັນດາເປົ້າໝາຍຍຸດທະສາດທີ່ສຳຄັນ ໃຫ້ມີຄວາມສະຫງົບປອດໄພ 100 ສ່ວນ 100. ວຽກງານປັບປຸງກໍ່ສ້າງກຳລັງ ແມ່ນໜ້າທີ່ໜຶ່ງທີ່ສຳຄັນຂອງວຽກພັກ, ວຽກງານການເມືອງ ແມ່ນໄດ້ເອົາໃຈໃສ່ຊີ້ນຳຂະບວນການຈັດຕັ້ງຄົ້ນຄວ້າຮ່ຳຮຽນເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິຕ່າງໆຂອງພັກ, ກົດໝາຍຂອງລັດ, ກົດໝາຍນາຍທະຫານ, ໜ້າທີ່ການເມືອງຂອງກົມກອງໃນແຕ່ລະໄລຍະ, ແນໃສ່ກໍ່ສ້າງ ແລະ ປັບປຸງຖັນແຖວພະນັກງານໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ກຽມພ້ອມເສຍສະຫຼະ ແລະ ເຮັດສຳເລັດໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້, ຍູ້ແຮງຂະບວນການປັບປຸງແບບແຜນປະຕິບັດເຈັດລະບອບ 18 ວຽກຂອງກອງທັບ, ຍົກສູງວຽກງານອົບຮົມຫັດແອບທາງດ້ານສິລະປະຍຸດຍຸດທະວິທີ, ແນໃສ່ສ້າງພະນັກງານນັກຮົບໃຫ້ມີຄວາມຊຳນິຊຳນານໃນການກຽມພ້ອມສູ້ຮົບ ແລະ ສູ້ຮົບມີໄຊ. ພ້ອມດຽວກັນນັ້ນ ກໍໄດ້ເອົາໃຈໃສ່ຊີ້ນຳການຈັດຕັ້ງມະຫາຊົນເຄື່ອນໄຫວຕິດຕາມພາລະບົດບາດຂອງຕົນ ແລະ ເປັນເຈົ້າການເຂົ້າຮ່ວມຂະບວນການຕ່າງໆ ເປັນຕົ້ນ ຂະບວນການແຂ່ງຂັນກິລາສິລະປະວັນນະຄະດີ, ຂະບວນການອອກແຮງງານລວມ, ອະນາໄມສະຖານທີ່ຄ້າຍຄູຕາມຂອບເຂດຄວາມຮັບຜິດຊອບຂອງຕົນ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ, ປະດັບປະດາ, ຕິດທຸງຊາດທຸງທິວ ໃຫ້ມີສີສັນງາມຕາ, ເຮັດໃຫ້ກົມກອງມີບັນຍາກາດເບີກບານມ່ວນຊື່ນ. ວຽກງານແກ້ໄຂຊີວິດການເປັນຢູ່ ໄດ້ເອົາໃຈໃສ່ຊີ້ນຳຂະບວນການຢູ່ໃນແຕ່ລະກົມກອງທີ່ຂຶ້ນກັບກອງບັນຊາການ, ສ້າງພະລາທິການກັບທີ່ດ້ວຍວຽກງານສີ່ປູກສີ່ລ້ຽງ, ການຜະລິດເປັນສິນຄ້າ, ການສ້າງແຫຼ່ງລາຍຮັບເຂົ້າກົມກອງຕາມທ່າແຮງ ແລະ ຄວາມອາດສາມາດ, ເຊິ່ງປັດຈຸບັນມີຫຼາຍກົມກອງທີ່ຂຶ້ນກັບກອງບັນຊາການທະຫານແຂວງຈຳປາສັກ ແມ່ນໄດ້ມີແຜນພັດທະນາ ແລະ ມີໃບໜ້າອັນໃໝ່. ພ້ອມດຽວກັນນັ້ນ, ນຳພາປັບປຸງລະບົບສາງຄັງຄຸ້ມຄອງບົວລະບັດພັດເຊັດ ພາຫະນະອາວຸດເຕັກນິກໃຫ້ເປັນປົກກະຕິ ແລະ ກໍແນໃສ່ຮັກສາຄຸນນະພາບພາຫະນະອາວຸດໃຫ້ຮັບໃຊ້ໄດ້ຍາວນານ. ວຽກງານພົວພັນຮ່ວມມືກັບຕ່າງປະເທດ ໂດຍສະເພາະປະເທດເພື່ອນມິດຍຸດທະສາດ ສສ ຫວຽດນາມ ແມ່ນປະຕິບັດຕາມແນວທາງການຕ່າງປະເທດຂອງພັກ, ຮັກສາ ແລະ ເສີມຂະຫຍາຍສາຍພົວພັນຮ່ວມມືແບບພິເສດກັບ ສສ ຫວຽດນາມ, ກອງບັນຊາການທະຫານເຂດ 5 ແລະ ບັນດາແຂວງແຮກສ່ຽວ. ໃນໄລຍະຜ່ານມາກໍຄືປັດຈຸບັນ ພວກເຮົາໄດ້ມີການແລກປ່ຽນຄະນະຜູ້ແທນ, ການກໍ່ສ້າງບຳລຸງພະນັກງານ, ພົບປະຢ້ຽມຢາມ ອວຍພອນເຊິ່ງກັນແລະກັນ ໃນວັນສຳຄັນຂອງສອງຊາດ, ສະເພາະອານາຈັກໄທ ແລະ ອານາຈັກກຳປູເຈຍ. ຜ່ານມາ ພວກເຮົາກໍພ້ອມກັນແກ້ໄຂໂດຍສັນຕິວິທີ, ຖືເອົາການປຶກສາຫາລືແລກປ່ຽນສະພາບເຊິ່ງກັນແລະກັນ, ພ້ອມກັນແກ້ໄຂໂດຍໄວ, ເຮັດໃຫ້ສະພາບມີຄວາມສະຫງົບໂດຍພື້ນຖານ. ໃນຖານະທີ່ເປັນພະນັກງານທະຫານກອງທັບປະຊາຊົນລາວ, ຂ້າພະເຈົ້າຕາງໜ້າໃຫ້ພະນັກງານນັກຮົບທົ່ວກອງບັນຊາການທະຫານແຂວງ ຂໍສະດຸດີ ແລະ ໄວ້ອາໄລຮັກເຖິງບັນພະບຸລຸດ, ພະນັກງານສະມາຊິກພັກນັກຮົບປະຕິວັດ ວີລະຊົນແຫ່ງຊາດ, ຂໍສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດແຕ່ລະລຸ້ນ ທີ່ໄດ້ຮ່ວມຂະບວນການຕໍ່ສູ້ກູ້ຊາດ, ຍາດເອົາເອກະລາດ ແລະ ຄວາມສີວິໄລມາໃຫ້ປະຊາຊົນທັງຊາດເຖິງປັດຈຸບັນ, ຈະຮ່ຳຮຽນເອົາມູນເຊື້ອອັນລ້ຳເລີດຂອງພັກ, ແບບຢ່າງທີ່ດີຂອງການນຳແຕ່ລະລຸ້ນ, ແນວຄິດຄຸນສົມບັດຂອງປະທານໄກສອນ ພົມວິຫານ ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ອຳນາດອະທິປະໄຕຂອງຊາດໄວ້ໃຫ້ຢ່າງໝັ້ນຄົງ. ເນື່ອງໃນໂອກາດວັນຊາດທີ 2 ທັນວາ, ຕາງໜ້າໃຫ້ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງຈຳປາສັກ ຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ຄະນະພັກ, ກະຊວງປ້ອງກັນປະເທດ, ຈົ່ງມີສຸຂະພາບເຂັ້ມແຂງ ແລະ ພະນາໄມສົມບູນ, ສືບຕໍ່ນຳພາຊີ້ນຳກອງທັບ ກໍຄືປະເທດຊາດຂອງພວກເຮົາໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ອວຍພອນໄຊນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ, ເວົ້າສະເພາະກໍແມ່ນກອງບັນຊາການທະຫານແຂວງຈຳປາສັກ ແລະ ບັນດາສະຫາຍທີ່ພວມປະຕິບັດໜ້າທີ່ຢູ່ຊາຍແດນເຂດຫ່າງໄກສອກຫຼີກ, ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ເຮັດສຳເລັດໜ້າທີ່ອັນມີກຽດທີ່ພາກລັດ ແລະ ປະຊາຊົນມອບໝາຍໃຫ້. ຂໍຂອບໃຈ.